ກອງປະຊຸມລາຍງານຜົນການຈັດຕັ້ງປະຕິບັດໂຄງການປັບປຸງຊີວິດການເປັນຢູ່ຂອງຊຸມຊົນໃນເຂດພູດອຍ ເພື່ອຮັບມືກັບການປ່ຽນແປງຂອງດິນຟ້າອາກາດ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 9 ມັງກອນ 2026 ໂດຍການເປັນປະທານຂອງທ່ານ ຈິດຕະພົງ ສິລິປັນຍາ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງບໍ່ແກ້ວ, ມີບັນດາຄະນະປະສານງານໂຄງການຂັ້ນແຂວງ, ຂັ້ນເມືອງ ສາມເມືອງ ຄືເມືອງປາກທາ, ຜາອຸດົມ ແລະ ເມືອງຫ້ວຍຊາຍເຂົ້າຮ່ວມ. ທ່ານ ຈິດຕະພົງ ສິລິປັນຍາ ປະທານກອງປະຊຸມໄດ້ກ່າວວ່າ ການຈັດກອງປະຊຸມລາຍງານຜົນການຈັດຕັ້ງປະຕິບັດໂຄງການປັບປຸງຊີວິດການເປັນຢູ່ຂອງຊຸມຊົນໃນເຂດພູດອຍ ເພື່ອຮັບມືກັບການປ່ຽນແປງຂອງດິນຟ້າອາກາດໃນຄັ້ງນີ້ ເພື່ອເປັນການສະຫຼຸບຕີລາຄາຄືນກ່ຽວກັບການປະເມີນຄືນຜົນໄດ້ຮັບຂອງໂຄງການ ໃນການສ້າງຄວາມເຂັ້ມແຂງທາງດ້ານເສດຖະກິດໃນເຂດຊົນນະບົດ ໂດຍໃຫ້ການສະໜັບສະໜູນການປັບປຸງວິທີການຜະລິດ, ການພັດທະນາໂອກາດທາງດ້ານຈຸລະພາກວິສາຫະກິດ ໃນການສ້າງແຜນ ແລະ ຍຸດທະສາດ ເພື່ອຮັບມືກັບການປ່ຽນແປງຂອງສະພາບດິນຟ້າອາກາດຂອງຊຸມຊົນໃນ 16 ບ້ານເປົ້າໝາຍຂອງໂຄງການຢູ່ແຂວງບໍ່ແກ້ວ, ໂດຍແມ່ນອົງການແພລນສາກົນເຢຍລະມັນ ເປັນຜູ້ໃຫ້ທຶນໃນການສ້າງກິດຈະກຳຕ່າງໆ, ເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນໃນເຂດພູດອຍໄດ້ຮັບການພັດທະນາ. ຈາກນັ້ນ, ທ່ານນາງ ພູວັດ ແສນຍາວົງ ຫົວໜ້າໂຄງການຈາກສະມາຄົມແມ່ຍິງຮ່ວມໃຈພັດທະນາ ໄດ້ລາຍງານກ່ຽວກັບການລົງປະຕິບັດກິດຈະກຳໃນປີ 2025 ຜ່ານມາ, ເຫັນວ່າຜົນໄດ້ຮັບໃນການຈັດຕັ້ງປະຕິບັດກິດຈະກຳຂອງໂຄງການຢູ່ໃນສອງເມືອງ ມີ 16 ບ້ານເປົ້າໝາຍ, ໃນນີ້ເມືອງປາກທາມີຫົກບ້ານ, ເມືອງຜາອຸດົມ 10 ບ້ານ, ເຫັນວ່າຜູ້ໄດ້ຮັບຜົນປະໂຫຍດທາງກົງລວມມີ 285 ຄອບຄົວ, ໃນນັ້ນຄອບຄົວທຸກຍາກມີ 65 ຄອບຄົວ, ສາມາດປະເມີນກິດຈະກຳທີ່ໄດ້ລົງປະຕິບັດໃນຊຸມຊົນກຸ່ມເປົ້າໝາຍ ແມ່ນມີລາຍຮັບເພີ່ມຂຶ້ນ 20 ສ່ວນຮ້ອຍ ຈາກການລົງໃຫ້ຄວາມຮູ້ພື້ນຖານກ່ຽວກັບການປູກການລ້ຽງທີ່ຖືກຕ້ອງ, ການບົວລະບັດຮັກສາ ກໍຄືການສາທິດການປູກພືດເສດຖະກິດ, ພືດອາຫານສັດ, ການສ້າງລະບົບການກາເບ້ຍ, ການຂະຫຍາຍ ແລະ ສະໜອງແນວພັນພືດຕ່າງໆ, ເຮັດໃຫ້ປະຊາຊົນໃນກຸ່ມເປົ້າໝາຍສາມາດຈັດຕັ້ງປະຕິບັດຕົວຈິງໄດ້ 90 ສ່ວນຮ້ອຍ ຕາມແຜນຂອງໂຄງການ. ພ້ອມກັນນີ້, ຜູ້ເຂົ້າຮ່ວມຍັງໄດ້ພ້ອມກັນສົນທະນາແລກປ່ຽນບົດຮຽນຢ່າງກົງໄປກົງມາ ເພື່ອສ້າງຄວາມເຂົ້າໃຈຂອງໂຄງການປັບປຸງຊີວິດການເປັນຢູ່ຂອງຊຸມຊົນໃນເຂດພູດອຍ ເພື່ອຮັບມືກັບການປ່ຽນແປງຂອງດິນຟ້າອາກາດໃນໄລຍະສອງນຳອີກ.